guys ສະບາຍດີ, ມື້ນີ້ກໍມາພົບກັບ The Healing You ເຊັ່ນເກົ່າເຊັ່ນເຄີຍ. ແລະ ມື້ນີ້ເຮົາຈະມາດູດວງໃນຫົວຂໍ້ຫຍັງ? ກໍຄື ໄພ້ຢາກຈະບອກຫຍັງກັບເຈົ້າແດ່ໃນໄວໆນີ້? ໄພ້ຢາກຈະບອກອີ່ຫຍັງກັບແຕ່ລະຄົນ? ອາດຈະບອກເລື່ອງໃຫ້ລະວັງໂຕ ຫຼືວ່າອາດຈະບອກວ່າການງານໃນຊ່ວງນີ້ປະສົບຜົນສຳເລັດຫຼືບໍ່ ຫຼືເຈົ້າມີບັນຫາຫຍັງ ຫຼືວ່າມີເລື່ອງຄຽດເລື່ອງໃດ. ດຽວເຮົາຈະເຮັດໄພ້ເປັນກອງເປັນກອງໃຫ້ເລືອກເນາະ. ທຳອິດກໍຂໍສາກກ່ອນ ແລ້ວຂໍຕັ້ງຄຳຖາມວ່າ ໄພ້ຢາກຈະບອກຫຍັງກັບເຈົ້າໃນໄວໆນີ້? ເຮົາຈະໃຊ້ໄພ້ສອງໃບສຳລັບແຕ່ລະກອງ ແລະ ຈະໃຊ້ຢູ່ສີ່ກອງເນາະ. ໄພ້ຢາກຈະບອກຫຍັງກັບເຈົ້າໃນໄວໆນີ້? ສຳລັບກອງທີໜຶ່ງ ກອງທີໜຶ່ງ ໄພ້ຢາກຈະບອກຫຍັງໃນໄວໆນີ້ ສຳລັບກອງທີໜຶ່ງເນາະ. ໂອເຄ ຕໍ່ມາ ກອງທີສອງ ໄພ້ຢາກຈະບອກຫຍັງສຳລັບຄົນກອງທີສອງແດ່? ກອງທີສາມ ໂອເຄ ແລະ ກອງສຸດທ້າຍເນາະ ໄພ້ຢາກຈະບອກຫຍັງກັບຄົນກອງທີສີ່? ດຽວຂໍຈັດແປັບໜຶ່ງເດີ. ອັນນີ້ກອງທີໜຶ່ງ ກອງທີສອງ ກອງທີສາມ ແລະ ກອງທີສີ່ ຫຼືຈະເລືອກຕາມສັນຍະລັກກໍໄດ້. ດຽວອັນນີ້ ເຮົາຈະມີ A A ກໍຄືກອງທີໜຶ່ງ B C ແລະ D ກອງສຸດທ້າຍ. ເຮົາຈະໃຫ້ເວລາເລືອກປະມານ 5 ວິນາທີເນາະ. ເລືອກໄພ້ທີ່ດຶງດູດກັບຕົວເອງຫຼາຍທີ່ສຸດ ຫຼືວ່າສັນຍະລັກໃດທີ່ດຶງດູດຕົວເອງທີ່ສຸດ. ໃຫ້ຕັ້ງຈິດອະທິຖານ ຫຼື ຫຼັບຕາກ່ອນທີ່ຈະເລືອກ ຈຶ່ງຈະເຮັດໃຫ້ມີປະສິດທິພາບ ຫຼື ຜົນດີທີ່ສຸດ ແລະ ຕ້ອງຕັ້ງສະມາທິຄິດເຖິງສິ່ງທີ່ເຮົາຢາກຈະຮູ້ ບໍ່ວ່າຈະເປັນເລື່ອງການງານ, ການເງິນ, ຄວາມຮັກ. ແລ້ວເຮົາຈະອ່ານຕາມໜ້າໄພ້ ແລະ ຕ້ອງບອກກ່ອນເລີຍວ່າເນາະ ການອ່ານໄພ້ນີ້ແມ່ນການອ່ານແບບທົ່ວໄປ ແລະ ບາງເທື່ອກໍອາດຈະຖືກຕາມຫຼັກການແດ່ ບາງເທື່ອກໍອາດຈະອ່ານຈາກຄວາມຮູ້ສຶກຂອງຜູ້ອ່ານແດ່ເນາະ. ອາດຈະຕົງສຳລັບບາງຄົນ ຫຼື ອາດຈະບໍ່ຕົງເລີຍສຳລັບບາງຄົນ ກໍຂໍໂທດຂໍອະໄພມາ ນະ ບ່ອນນີ້ດ້ວຍເນາະ. ແລະ ໂອເຄ ດຽວໃຫ້ເວລາເລືອກ 5 ວິນາທີ. ໂອເຄເນາະ ບັດນີ້ມາເບິ່ງກັນກ່ອນເລີຍ ສຳລັບຄົນທີ່ເລືອກໄພ້ກອງ A ຫຼືວ່າກອງທີໜຶ່ງ ມາເບິ່ງວ່າເຈົ້າໄດ້ໄພ້ອີ່ຫຍັງແດ່. ໂອ້ ເລື່ອງແບບນີ້ຂຶ້ນມາເລີຍ ກໍຄືເຈົ້າໄດ້ໄພ້ Page of Wands ແລະ Temperance ເນາະ. ສຳລັບໄພ້ຢາກຈະບອກຫຍັງແດ່ກັບຄົນກອງນີ້ຫວາ? ກໍຄືຢາກຈະບອກວ່າ ບໍ່ຕ້ອງກັງວົນກັບສິ່ງທີ່ຍັງມາບໍ່ເຖິງ. ເຈົ້າເປັນຄົນໜຶ່ງທີ່ມີຄວາມຮູ້ຄວາມສາມາດ ແລະ ມີຄວາມທະເຍີທະຍານ, ມີໄຫວພິບພິບໄຫວ, ມີຄວາມສະຫຼຽວສະຫຼາດໃນເລື່ອງຕ່າງໆຢູ່ແລ້ວ. ເພາະສະນັ້ນເຈົ້າບໍ່ຕ້ອງກັງວົນໃຫ້ຫຼາຍເກີນໄປ. ເຈົ້າປ່ອຍໂຕໃຫ້ເປັນສະບາຍໆ ຄືກັບນ້ຳທີ່ໄຫຼອອກມາຈາກຖ້ວຍນີ້. ແຕ່ວ່າກໍບໍ່ຕ້ອງປ່ອຍໃຫ້ມັນສະບາຍເກີນໄປ ຫຼືວ່າຈົນເຖິງຂັ້ນປະໝາດ ປະໝາດຈົນເຮັດໃຫ້ຕົວເອງແບບຜິດພາດໃນສິ່ງຕ່າງໆນັ້ນໄດ້ ເພາະວ່າເຈົ້າຈະມີໂອກາດຜິດພາດ ຖ້າສົມມຸດວ່າເຈົ້າປະໝາດຫຼາຍເກີນໄປ. ແຕ່ກໍບໍ່ຕ້ອງກັງວົນຫຼາຍເກີນໄປ, ເຮັດທຸກສິ່ງທຸກຢ່າງດ້ວຍຄວາມພໍດີ, ບໍ່ຕ້ອງຄາດຫວັງ, ບໍ່ຕ້ອງກັງວົນຫຼາຍເກີນໄປຫັ້ນແຫຼະ. ຄືໄພ້ສອງຢ່າງນີ້ມັນຂຶ້ນມາກໍເພື່ອບອກໃຫ້ເຈົ້າຮູ້ວ່າ ສິ່ງທີ່ເຈົ້າກຳລັງເຮັດຢູ່ນັ້ນ ມີໂອກາດທີ່ຈະປະສົບຜົນສຳເລັດ. ຂໍພຽງແຕ່ໃຫ້ມີສະຕິ, ຕັ້ງສະຕິໃນທຸກໆເລື່ອງ ແລະ ໃຫ້ ຕິບັດຕາມລະບຽບ ຕາມກົດເກນຂອງສິ່ງຕ່າງໆ ແລ້ວເຈົ້າຈະປະສົບຜົນສຳເລັດ. ແລະ ໄພ້ໃບນີ້ຍັງບອກອີກວ່າ ເຈົ້າຄວນທີ່ຈະໄດ້ມີການສຶກສາທີ່ເພີ່ມຂຶ້ນ, ຄວນທີ່ຈະສຶກສາສິ່ງຕ່າງໆເພີ່ມຂຶ້ນ ເພື່ອໃຫ້ມີຄວາມຮູ້ທີ່ເພີ່ມຂຶ້ນ ແລະ ສາມາດຕໍ່ຍອດຄວາມຮູ້ດັ່ງກ່າວໄດ້. ປະມານນີ້ເນາະ, ຈົບໄປແລ້ວສຳລັບຄົນທີ່ເລືອກກອງ A ຫຼືວ່າກອງທີໜຶ່ງ. ໂອເຄ, ຖ້າເປັນຈັ່ງໃດກໍຂໍກົດໄລ້ ກົດແຊ ກົດ Subscribe ແລ້ວກໍຄອມເມັນທາງໃຕ້ຄລິບ ເພື່ອໃຫ້ເຮົາຮູ້ ແລະ ໃຫ້ເຮົາພັດທະນາໃນຈຸດທີ່ເຮົາບົກຜ່ອງ ເພື່ອແນະນຳໃນສິ່ງທີ່ເຮົາອາດຈະມີການຜິດພາດໄປແດ່ເນາະ. ກໍຂໍຄຳແນະນຳຈາກທຸກໆຄົນ ແລະ ເຮົາຈະພັດທະນາເພີ່ມຂຶ້ນ. ສຳລັບກອງ A ກໍຈົບພຽງເທົ່ານີ້. ເຮົາມາເລີ່ມຕໍ່ກັນທີ່ກອງ B ເນາະ, ມາເບິ່ງວ່າໄພ້ຢາກຈະບອກອີ່ຫຍັງກັບເຈົ້າໃນໄວໆນີ້. ສຳລັບກອງ B ໂອ້ຍ ກອງ B ນີ້ມີທັງດີ ແລະ ບໍ່ດີໃນໂຕເນາະ, ມີທັງແປດດາບ ກໍຄື Eight of Swords ແລະ ສີ່ໄມ້ເທົາ ກໍຄື Four of Wands. ສຳລັບຄົນທີ່ເລືອກກອງນີ້ເນາະ ອາດຈະມີບັນຫາໃນເລື່ອງຂອງສຸຂະພາບກໍໄດ້, ແຕ່ເຈົ້າຕ້ອງໄດ້ຮັບການປິ່ນປົວ ຫຼື ໄດ້ຮັບການຮັກສາໂດຍໄວທີ່ສຸດ. ເພາະສະນັ້ນ ເວລາເປັນໄຂ້ອີ່ຫຍັງກໍແລ້ວແຕ່ ເລັກໆນ້ອຍໆ ກໍຄວນທີ່ຈະໄປຫາໝໍ ໄປຫາຢູກຢາທານັງມາກິນ, ເພາະຖ້າຫາກວ່າເຮົາປ່ອຍດົນໄປ ມັນອາດຈະເປັນຊຳເຮື້ອ ຫຼື ເຮື້ອຮັງໄປຕະຫຼອດ ເຮັດໃຫ້ເຮົາຮັກສາຫັ້ນ ຮັກສາໄດ້ຍາກ. ແລະ ສຳລັບເລື່ອງອື່ນໆຂອງຄົນທີ່ເລືອກໄພ້ກອງນີ້ເນາະ, ໄພ້ຢາກຈະບອກກັບເຈົ້າວ່າ ເຈົ້າຄວນທີ່ຈະ ໃນຕອນນີ້ເນາະ ເຈົ້າບໍ່ມີທາງອອກ, ເຈົ້າມືດແປດດ້ານໄປໝົດເລີຍ. ຄືອັນດາບນີ້ມັນຂຶ້ນມາແປດດາບເນາະ, ຕອນນີ້ເຈົ້າອາດຈະມີຄວາມທຸກ ຫຼື ມີບັນຫາສິ່ງໃດສິ່ງໜຶ່ງທີ່ເຮັດໃຫ້ເຈົ້າມືດແປດດ້ານ, ຫາທາງອອກບໍ່ເຫັນ ແລະ ບໍ່ມີວິທີທາງທີ່ຈະແກ້ໄຂ. ຂໍບອກໄວ້ເລີຍເນາະວ່າ ທຸກສິ່ງທຸກຢ່າງທີ່ໃນໂລກໃບນີ້ ໃນອີ່ຫຍັງກໍແລ້ວແຕ່ ມັນມີທາງອອກຂອງມັນສະເໝີ. ຂໍພຽງແຕ່ເຈົ້າຈົ່ງຕັ້ງສະຕິ ແລະ ມີສະມາທິກັບສິ່ງທີ່ເຮັດຢູ່, ໂຟກັສກັບສິ່ງທີ່ເປັນຢູ່. ເຖິງວ່າເລື່ອງຕ່າງໆທີ່ມັນຜິດພາດມາ, ກໍເອົາມັນມາເປັນບົດຮຽນ ເພື່ອທີ່ຈະເຮັດໃຫ້ເຮົາມີການພັດທະນາຕໍ່ໄປເລື້ອຍໆ. ແລະ ໄພ້ຍັງບອກອີກວ່າ ເຈົ້າຫັ້ນຈະມີຄົນທີ່ມາສະໜັບສະໜູນ ແລະ ໃຫ້ການຊ່ວຍເຫຼືອເຈົ້າ ແລະ ເຮັດໃຫ້ເຈົ້າຜ່ານພົ້ນອຸປະສັກ ຫຼືວ່າສິ່ງທີ່ເຈົ້າມືດມົນນີ້ໄປໄດ້ ແລະ ເຮັດໃຫ້ເຈົ້າຜ່ານຜ່າອຸປະສັກນັ້ນໄປໄດ້ ເພາະວ່າຈະມີຄົນມາຊ່ວຍເຫຼືອເຈົ້າຢູ່. ເພາະສະນັ້ນ ຂໍໃຫ້ເຈົ້າຈົ່ງມີສະຕິ ລະມັດລະວັງໃນການເຮັດສິ່ງຕ່າງໆ ແລະ ລະວັງເລື່ອງຂອງສຸຂະພາບໄປພ້ອມ. ຢ່າສູ່ເຮັດວຽກໜັກຫຼາຍເກີນໄປ ຈົນບໍ່ມີເວລາໃຫ້ກັບຕົວເອງ ແລະ ບັນຫາຕ່າງໆທີ່ເຂົ້າມາໃນຊີວິດຂອງເຈົ້າ ກໍຈະສາມາດຜ່ານພົ້ນໄປໄດ້ດ້ວຍດີ. ຂໍພຽງແຕ່ໃຫ້ຮັບຟັງຄົນອື່ນນຳ ແລະ ຮັບການຊ່ວຍເຫຼືອຈາກເຂົາ ຈຶ່ງຊິເຮັດໃຫ້ເຈົ້າຜ່ານຜ່າອຸປະສັກສິ່ງຕ່າງໆໄປໄດ້ດ້ວຍດີ. ໂອເຄ, ຈົບໄປແລ້ວສຳລັບຄົນທີ່ເລືອກໄພ້ກອງ B ເນາະ. ເປັນແນວໃດກໍຂໍໃຫ້ຄອມເມັນ ຫຼືວ່າໃຫ້ຄຳແນະນຳຕ່າງໆລົງມາໃຕ້ຄລິບໄດ້ສະເໝີເນາະ. ແລະ ພວກເຮົາຢາກຂໍກໍຄືກົດໄລ້ ກົດແຊ ກົດ Subscribe ໃຫ້ກັບຊ່ອງ The Healing You ຂອງເຮົາ ເພື່ອທີ່ຈະເປັນກຳລັງໃຈໃຫ້ກັບເຮົາໃນການເຮັດຄລິບອື່ນໆຕໍ່ໆໄປ ຫຼື ເຮັດໃຫ້ເຮົາມີກຳລັງໃຈທີ່ຈະຊ່ວຍທຸກຄົນໃຫ້ຜ່ານພົ້ນກັບອຸປະສັກ ແລະ ບັນຫາຕ່າງໆທີ່ເກີດຂຶ້ນໃນຊີວິດເນາະ. ໂອເຄ, ຂອບໃຈຫຼາຍໆທີ່ຕິດຕາມ. ດຽວເຮົາມາເບິ່ງກອງຕໍ່ໄປ, ກອງທີສາມ ຫຼືວ່າກອງ C ມາເບິ່ງວ່າໃນກອງນີ້ໄພ້ຢາກຈະບອກອີ່ຫຍັງກັບເຈົ້າໃນໄວໆນີ້ເນາະ. ອຸ້ຍ ສຳລັບຄົນທີ່ເລືອກກອງນີ້ເນາະ, ເບິ່ງແບບນີ້ຈາກ ຄັນເວົ້າເຖິງເລື່ອງຄວາມຮັກ ກໍຄືຊິມີ ສອງທາງເລືອກ, ບໍ່ຮູ້ວ່າຊິໄປທາງໃດ, ບໍ່ຮູ້ວ່າຊິຊ້າຍຫຼືຂວາ, ບໍ່ຮູ້ວ່າຊິເດືອນຫຼືຕາເວັນ. ຄັນເວົ້າເຖິງເລື່ອງຄວາມຮັກກໍຄືເຮົາບໍ່ຮູ້ ເຈົ້າບໍ່ຮູ້ວ່າເຈົ້າຈະເລືອກໃຜດີ, ຄົນທີ່ເຈົ້າກຳລັງລົມຢູ່ ຫຼືວ່າຄົນທີ່ເຈົ້າຮູ້ສຶກດີນຳ, ເຈົ້າບໍ່ຮູ້ຈະເລືອກໃຜ. ແຕ່ຖ້າເວົ້າເຖິງໃນເລື່ອງຂອງການງານ ມັນກໍຊິສື່ໄປເຖິງເລື່ອງຂອງທາງເລືອກເຊັ່ນດຽວກັນເນາະ, ກໍຄືມີບາງສິ່ງບາງຢ່າງທີ່ຈະໃຫ້ເຈົ້າຕັດສິນໃຈ ຫຼືມີບາງສິ່ງບາງຢ່າງທີ່ແບບ make decision ຫຍັງປະມານນີ້ ກໍຄື ຈະເຮັດໃຫ້ເຈົ້າມີການຕັດສິນໃຈບາງສິ່ງບາງຢ່າງ, ບໍ່ວ່າຈະເປັນທາງເລືອກຂອງເລື່ອງເຮົາຄວນທີ່ຈະໄປເຮັດວຽກ ຫຼືວ່າຄວນຈະຮຽນຕໍ່ດີ, ອາດຈະເປັນທາງເລືອກໃນດ້ານນີ້ກໍໄດ້. ແລ້ວສິ່ງນີ້ໄພໍ່ອອກມານີ້ບອກມາເລີຍວ່າເຈົ້າມີຫຼາຍທາງເລືອກ, ເຈົ້າມີຕົວເລືອກຫຼາຍໆຢ່າງ, ແຕ່ເຈົ້າກໍຍັງເລືອກບໍ່ໄດ້ ແລະ ເຈົ້າກໍບໍ່ຮູ້ວ່າຈະເລືອກອັນໃດ. ຢູ່ນີ້ເຈົ້າໄດ້ໄພໍ່ Nine of Wands ແລະ ໄພໍ່ The Moon ເປັນໄພໍ່ຂອງລະຫວ່າງສອງສິ່ງສອງຢ່າງ ຫຼືອາດຈະມີຫຼາຍໆສິ່ງຫຼາຍໆຢ່າງໃຫ້ເຈົ້າໄດ້ຄິດ ໄດ້ເລືອກ ແລະ ການຕັດສິນໃຈ. ໃນຕອນນີ້ກໍຄືເຈົ້າຍັງບໍ່ສາມາດຕັດສິນໃຈໄດ້, ແຕ່ບໍ່ວ່າເຈົ້າຈະເລືອກທາງໃດ ມັນກໍຂຶ້ນກັບເຈົ້າ. ແຕ່ກ່ອນທີ່ເຈົ້າຈະເລືອກ ເຈົ້າຄວນທີ່ຈະພິຈາລະນາໄຕ່ຕອງໃຫ້ດີກ່ອນ ແລະ ຄຳນຶງເຖິງຜົນໄດ້ຜົນເສຍຕ່າງໆທີ່ຈະຕາມມາ ທີ່ຈະເກີດຂຶ້ນກັບເຈົ້າ ຫຼື ຄວນຄຳນຶງເຖິງສິ່ງທີ່ເປັນປະໂຫຍດແກ່ຜູ້ອື່ນຫຼືບໍ່, ສິ່ງທີ່ເຮົາເຮັດໄປຈະເປັນຜົນປະໂຫຍດແກ່ຕົວເຮົາເອງ ຫຼືວ່າເປັນປະໂຫຍດແກ່ຜູ້ອື່ນຫຼືບໍ່. ຄວນເລືອກໃນທາງທີ່ຖືກຕ້ອງ, ໃນທາງທີ່ບໍ່ຜິດກົດໝາຍ, ໃນທາງທີ່ຖືກສິນທຳ ຫຼື ຈະລິຍະທຳ. ໂອເຄ ສະຫຼຸບສຳລັບກອງ C ກໍຄືອາດຈະມີ ຈະບອກໃນເລື່ອງທາງດ້ານຂອງຄວາມຮັກ ຫຼືວ່າເລື່ອງການງານ ຫຼື ການຮຽນເນາະ, ເຈົ້າມີທາງເລືອກທີ່ຈະຕ້ອງເລືອກ, ຈຳເປັນຕ້ອງເລືອກ ແລະ ຕອນນີ້ກໍບໍ່ຮູ້ວ່າຈະເລືອກທາງໃດ, ກຳລັງສັບສົນຢູ່. ກໍຈົບໄປແລ້ວເນາະ ສຳລັບຄົນທີ່ເລືອກກອງ C. ເປັນຈັ່ງໃດກໍຂໍໃຫ້ຄອມເມັນມາໃຕ້ຄລິບ ເພື່ອທີ່ຈະເປັນຄຳແນະນຳໃຫ້ກັບເຮົາ ເພື່ອທີ່ຈະປ່ຽນແປງການເວົ້າການວ່າ, ປ່ຽນແປງວ່າມັນ ທີ່ເຮົາເວົ້າມາທັງໝົດນີ້ມັນຖືກກັບທຸກຄົນຫຼືບໍ່ ຫຼືຜິດພາດປະການໃດກໍຂໍໂທດຂໍອະໄພ ແລະ ຢາກໃຫ້ທຸກຄົນຊ່ວຍເປັນກຳລັງໃຈໃຫ້ກັບຊ່ອງ The Healing You ຂອງເຮົາຕໍ່ໄປ ແລະ ໃນການໃຫ້ກຳລັງໃຈກໍຄືກົດໄລ້ ກົດແຊ ແລະ ກົດ Subscribe ໃຫ້ກັບຊ່ອງຂອງເຮົາ ເພື່ອທີ່ຈະໃຫ້ ກໍເປັນການຊ່ວຍເຫຼືອທຸກຄົນຫັ້ນແຫຼະເນາະ ໃຫ້ມາປຶກສາຫາລືນຳກັນ ເປັນການຊ່ວຍເຫຼືອກັນໃນດ້ານຕ່າງໆ. ໂອເຄ ເຮົາມາຕໍ່ກອງທີສີ່ກັນເລີຍ ກອງ D. ມາເບິ່ງວ່າໄພໍ່ຢາກຈະບອກຫຍັງກັບເຈົ້າໃນໄວໆນີ້. ໂອເຄ ມາເບິ່ງວ່າເຈົ້າໄດ້ໄພໍ່ຫຍັງແດ່. ໂອ້ ເຈົ້າໄດ້ໄພໍ່ Five of Swords ໄພໍ່ The World. Oh my god. ສຳລັບຄົນທີ່ເລືອກກອງສຸດທ້າຍ ກອງ D ນີ້ເນາະ ຖືວ່າເຈົ້າໄດ້ໄພໍ່ທີ່ດີສົມຄວນ. Five of Swords ກໍຄືໃນນີ້ ຄວາມໝາຍກໍຄືເຈົ້າຈະຖິ້ມບາງສິ່ງບາງຢ່າງທີ່ເຮັດໃຫ້ເຈົ້າໜັກອົກໜັກໃຈ, ປ່ອຍວາງ ແລະ ບັນຫາຕ່າງໆຈະຄ່ີຍຄາຍໄປໄດ້ດ້ວຍດີ. ສຳລັບຄົນທີ່ໄດ້ໄພໍ່ The World ກໍຄື ຖ້າແປເປັນຂອງພາສາໄທເນາະ ເຂົາຈະເອີ້ນວ່າເທພີຜູ້ສ້າງໂລກ, ແຕ່ວ່າຖ້າຊິເປັນແບບຂອງລາວໆ ຂອງບ້ານເຮົານີ້ກໍຄືຊິແມ່ນ The World ກໍຄືໄພໍ່ຂອງໂລກະທັດ ຫຼືວ່າໂລກເຮົານີ້ເນາະ ກໍຄືເຈົ້າອາດຈະມີການໝູນວຽນ ປ່ຽນຜັນ ຫຼືອາດຈະມີການປ່ຽນແປງໃນເລື່ອງຕ່າງໆຂອງຊີວິດ, ບໍ່ວ່າຈະເປັນເລື່ອງດ້ານການງານ, ການເງິນ, ຄວາມຮັກ, ເຈົ້າຈະໄດ້ພົບກັບການປ່ຽນແປງທີ່ຍິ່ງໃຫຍ່ ທີ່ຄັ້ງຍິ່ງໃຫຍ່ຂອງເຈົ້າ. ໂດຍສະເພາະແມ່ນໄພ້ໃບນີ້ແມ່ນຈະສະແດງໃຫ້ເຫັນເຖິງ ເຈົ້າສາມາດສ້າງທຸກສິ່ງທຸກຢ່າງໄດ້ດ້ວຍຕົວຂອງເຈົ້າເອງ. ເຈົ້າສາມາດສ້າງສິ່ງທີ່ເຮັດໃຫ້ເຈົ້າມີຄວາມສຸກໄດ້ດ້ວຍຕົວຂອງເຈົ້າເອງ ແລະ ການປ່ຽນແປງຈາກສິ່ງທີ່ບໍ່ດີໄປສູ່ສິ່ງທີ່ດີກວ່າ ເປັນການປ່ຽນແປງທີ່ຍິ່ງໃຫຍ່ ແລະ ຄັ້ງຍິ່ງໃຫຍ່ຂອງເຈົ້າ ອາດຈະເຮັດໃຫ້ເຈົ້າພິກຊີວິດຈາກບໍ່ເຄີຍມີຫຍັງ ອາດຈະມາມີ ຫຼືວ່າມີຄວາມມັ່ງຄັ່ງລ່ຳລວຍກໍເປັນໄດ້ ຫຼືອາດຈະ ແຕ່ວ່າໄພ້ສອງໄພ້ນີ້ມັນສໍ່ໄປໃນທາງທີ່ດີຫຼາຍກວ່າ. ເພາະສະນັ້ນ ທຸກສິ່ງທຸກຢ່າງ ຫຼືວ່າການປ່ຽນແປງທຸກສິ່ງທຸກຢ່າງຫັ້ນ ມັນດີສະເໝີ. ທຸກສິ່ງທຸກຢ່າງທີ່ເກີດຂຶ້ນແລ້ວ ມັນດີກັບທຸກຄົນສະເໝີ. ຂໍພຽງແຕ່ວ່າເຮົາເບິ່ງເຫັນຈຸດດີຂອງສິ່ງຕ່າງໆເຫຼົ່ານັ້ນຫຼືບໍ່, ເຮົາເບິ່ງເຫັນການປ່ຽນແປງນັ້ນ ແລ້ວສາມາດນຳມາເປັນຄວາມຮູ້ ເປັນປະສົບການໃນຊີວິດຂອງເຮົາໄດ້ຫຼາຍສ່ຳໃດ. ສຳລັບຄົນທີ່ເລືອກກອງ D ນີ້ເນາະ ແມ່ນຫຼັກໆກໍຄືການປ່ຽນແປງ, ກຳລັງຈະມີການປ່ຽນແປງເກີດຂຶ້ນ, ອາດຈະມີການໂຍກຍ້າຍບ່ອນເຮັດວຽກ ຫຼື ເລື່ອນຊັ້ນເລື່ອນຕຳແໜ່ງ, ອາດຈະມີການຂຶ້ນເງິນເດືອນກໍເປັນໄດ້. ໂອເຄ ຈົບໄປແລ້ວສຳລັບຄຳທຳນາຍໃນຫົວຂໍ້ ໄພ້ຢາກຈະບອກຫຍັງກັບເຈົ້າໃນໄວໆນີ້. ໂອເຄ ຈົບໄປແລ້ວເນາະ ສຳລັບການເລືອກໄພ້ເພື່ອການທຳນາຍຂອງພວກເຮົາ ແລະ ເຮົາຢາກຂໍກຳລັງໃຈຈາກທຸກໆຄົນໃນການກົດໄລ້ ກົດແຊ ແລະ ກົດ Subscribe ໃຫ້ກັບຊ່ອງ The Healing You ເພື່ອໃຫ້ The Healing You ໄດ້ມີການຊ່ວຍເຫຼືອແນະນຳໃຫ້ກັບທຸກຄົນ ໄດ້ມີການເຜີຍແຜ່ແນວຄວາມຄິດ, ເຜີຍແຜ່ໂລກະທັດ, ເຜີຍແຜ່ສິ່ງຕ່າງໆທີ່ເຮົາໄດ້ຮຽນຮູ້ມາ ແລະ ເຮົາຈະຮຽນຮູ້ໄປພ້ອມໆກັນ. ພ້ອມກັນນັ້ນ ເພື່ອເປັນການພັດທະນາຂອງຕົນເອງ, ພັດທະນາຕົນເອງ, ພັດທະນາ ທີ່ເຮົາອອກກ້ອງມານີ້ກໍເພື່ອຢາກຈະເອົາຊະນະໃຈຕົນເອງ ໃຫ້ເຮັດສິ່ງໃດສິ່ງໜຶ່ງ ເພື່ອທີ່ຈະໃຫ້ຕົວເອງບໍ່ຢູ່ກັບທີ່, ອອກມາຈາກ comfort zone ຂອງຕົວເອງ ແລ້ວເຮັດໃນສິ່ງທີ່ບໍ່ເຄີຍເຮັດ, ເພາະວ່າເຮົາຈະໄດ້ໃນສິ່ງທີ່ເຮົາບໍ່ເຄີຍໄດ້. ເຮົາຈະໄດ້ຮູ້ສິ່ງໃໝ່ໆໃນໂລກນີ້ວ່າ ຍັງມີອີກຫຼາຍສິ່ງຫຼາຍຢ່າງທີ່ເຮົາຍັງບໍ່ຮູ້. ແລະ ຈົບໄປແລ້ວເນາະ ສຳລັບຄລິບຂອງພວກເຮົາ. ບາງເທື່ອຄລິບໜ້າອາດຈະມີຕົວຊ່ວຍມາເພີ່ມ, ອາດຈະມີໄພ້ Oracle ຫຼືວ່າໄພ້ Tarot ເວີຊັນໃໝ່. ຈັ່ງໃດກໍຂໍໃຫ້ທຸກຄົນຕິດຕາມເຮົາເລື້ອຍໆ ເພື່ອຊ່ວຍເຫຼືອເຊິ່ງກັນແລະກັນເນາະ. ໂອເຄ ຂໍຂອບໃຈ.